Ai mi so, ai ji na, nga pa. Da, wa, a bo wa, ti ya lo, ai lao ha pyo do pha yi na. ເງິນ 5 ລ້ານກວ່ານະພີ່ນ້ອງເດີນີ້. ນີ້ ອັນນີ້ມັນກໍເກີດຂຶ້ນມາແລ້ວກໍເຮັດຫຍັງບໍ່ໄດ້ພີ່ນ້ອງເອີຍ. ອັນນີ້ກໍນີ້ພໍບໍ່ໄດ້ຕາກແດດຕາກຝົນນະ ຄືໂຊກ ມັນຄ່ອນຂ້າງໂຊກຮ້າຍໄປໜ້ອຍໜຶ່ງ ຄືເຂົາກໍເຮັດເຮືອນໃໝ່ຢູ່ ແຕ່ວ່າບໍ່ທັນແລ້ວເນາະ ບໍ່ທັນແລ້ວ ແລ້ວກໍເຄື່ອງມັນຫຍັງກໍບໍ່ໄດ້ ບໍ່ສັ່ງໄປປະເດ້ ຈຳເປັນຫັ້ນນະ ກໍຢູ່ກອງກັນບ່ອນດຽວກັນໝົດ. ສິ່ງທີ່ເຂົາຫາມາທັງຊີວິດມັນກໍຫາຍໄປໝົດຫັ້ນແຫຼະພີ່ນ້ອງເອີຍ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຫ່າງຫາຍໄປນານເນາະ ເນື່ອງຈາກວ່າຫຼາຍໆຢ່າງເນາະ. ຕອນນີ້ກະນີ້ຢ່າງທີ່ຮູ້ຫັ້ນແຫຼະ ເຮົາເຈີບັນຫາຄືຄອບຄົວຂອງຕາກ້ອງໄຟໄໝ້ໝົດ ບໍ່ເຫຼືອຫຍັງ. ຄອບຄົວຂອງຕາກ້ອງກໍຄືຄອບຄົວເຮົາຫັ້ນນະ ເພາະວ່າກິນນຳກັນຢູ່ນຳກັນທຸກຢ່າງເປັນພາລະເນາະ ພາລະຄືກັນໝົດ. ໄຟໄໝ້ໄປນີ້ບໍ່ເຫຼືອຫຍັງຈັກຢ່າງ ກໍເລີຍວ່າມື້ນີ້ມີອັນນັ້ນເນາະ ຜູ້ໃຫຍ່ໃຈດີເພິ່ນເນາະ ທາງອັນພໍ່ໂທນີ້ກັບແມ່ກ້ອຍເພິ່ນເອົາເງິນມາໃຫ້ ແລ້ວກໍບວກກັບອັນຂອງອັນອາຍິງມີຊໍ ອາຍິງມີຊໍຢູ່ຝັ່ງໄທເດີ ເປັນອາຄາຄືກັນເນາະ ເພິ່ນມອບເງິນມາຊ່ວຍເຫຼືອເນາະ ທາງອັນຄອບຄົວຂອງເອື້ອຍເຮົາ ພີ່ສາວເຮົາ. ອັນນີ້ໜ້າຈະຄົວກິນຢູ່. ນີ້ເຮືອນໃໝ່ຂອງເຮົາກໍປະມານນີ້ເດີ ເຫັນບໍ່? ນີ້ ອັນນີ້ກຳລັງແຕ່ງກິນ ແກງຜັກ ແລ້ວກໍນີ້ພວກໝໍ້ພວກແມ່ນຫຍັງນີ້ໄດ້ມາຈາກອັນ FC ເນາະ ຫຼືວ່າໄດ້ມາຈາກອັນຈຸອັນທາງເມືອງເພິ່ນເນາະ ຫຼາຍໆໜ່ວຍງານເພິ່ນເຂົ້າມາຊ່ວຍເຫຼືອ ກໍໄດ້ມາ ນີ້ ພໍປະທັງຊີວິດພີ່ນ້ອງເອີຍ. ອັນນີ້ກໍຈະເປັນບ່ອນອັນປະອາຫານ ເປັນອັນຕູ້ເຢັນ ຕູ້ເຢັນ ແລ້ວກໍນີ້ລ້າງນ້ຳ ບ່ອນອັນປະນ້ຳເນາະ ປະມານນີ້. ແລ້ວກໍມີພາເຂົ້າ ຕອນນີ້ມີນ້ອງຂອງຂວັນ ເບິ່ງ ນ້ອງຂອງຂວັນເອີຍ ນ້ອງຂອງຂວັນນີ້ ນ້ອງຂອງຂວັນກັບມາມື້ວານນີ້. ເຮົາບໍ່ໄດ້ຢູ່ເຮືອນແລ້ວ ໄຟໄໝ້ເສີຍ. ປົກກະຕິນີ້ນ້ອງຂອງຂວັນກັບແມ່ເພິ່ນຢູ່ເຮືອນຕະຫຼອດເນາະ ເຮືອນຕະຫຼອດ ແຕ່ວ່າເພິ່ນບໍ່ຢູ່ຊ່ວງນີ້ນະ ໄປເມືອງສິງແລ້ວກໍໄຟໄໝ້. ໄອ້ຢາ ນີ້ເນາະ ເຮົາກໍໄດ້ເງິນມາກ້ອນໜຶ່ງເນາະ ທາງອັນ ຢ່າງທີ່ບອກໄປແຫຼະ ພໍ່ໂທນີ້ກັບແມ່ກ້ອຍເນາະ ເພິ່ນເປັນຜົວເມຍກັນ ແລ້ວກະອາຍິງມີຊໍ ອາຍິງມີຊໍຝາກມາ 5,000 ບາດເນາະ. ແມ່ນ ແລ້ວກໍອັນພໍ່ໂທນີ້ຝາກມາ 100 ຫຼຽນເນາະ ຈາກອາເມລິກາເນາະ. ອາຍິງມີຊໍນີ້ຢູ່ຊຽງລາຍ ແລ້ວກໍເຂົາຈະເອົາເປັນເງິນກີບໃຫ້ເຮົາ ເພາະວ່າເຮົາບໍ່ມີເງິນບັນຊີເດ້ ເຂົາແປວ່າເວລາເຮົາໄປແລກມາ ເຂົາເປັນເງິນອັນນີ້ໃຫ້ເລີຍນີ້ ປະມານເງິນກ້ອນໜຶ່ງເນາະ 5 ລ້ານກວ່າ. ເຮົາກໍມອບໃຫ້ທາງອັນພີ່ສາວເພິ່ນ ເຮົາກໍບໍ່ໄດ້ນັດເພິ່ນໄວ້ ແລ້ວກະກຳລັງແຕ່ງກິນຢູ່. ເອົາ ໂອ້ຍ ນີ້ ສາມາດຕະລາດ ນີ້ເນາະ ອັນນີ້ກໍຢູ່ແບບນີ້ໄປກ່ອນ ຊິຟື້ນຕົວມັນກໍຄ່ອນຂ້າງຍາກຫັ້ນແຫຼະ ມັນບໍ່ເຫຼືອຫຍັງຈັກຢ່າງເລີຍເດ້ ບໍ່ເຫຼືອຫຍັງຈັກຢ່າງແລ້ວ ມັນກໍຍາກໜ້ອຍໜຶ່ງ ແຕ່ວ່າກໍຕ້ອງທຳໃຈເນາະ ຊີວິດບໍ່ຕາຍຍັງຫາໃໝ່ນະ. ຈັບເພີ ໄອ້ມີໂຊ ເອີ ຈິງອະ ງາປາ ດາ ວ່າ ອາໂບ ວ່າ ທີຍາລອ ລາວໃຫ້ເພິ່ນໂດພາຍິງເລີຍ. ເງິນ 5 ລ້ານກວ່ານະພີ່ນ້ອງເດີນີ້. ນີ້ ອັນນີ້ອາເຢເລີຍ ໄອ້ລາວຢູ່ມີຊອມມາ. ໂດທຳມາໂຍ ນມາເນບິລາໂຍ ມືມີອາ ມາຈານີມາ ໂຈມາໂຕນີມາຢູ່. ກະໂຈ ເທໂຊບາເນ ເມ ມາຕານີມາໂຍ ມາໂຕມາຢູ່ ເມ ມືມີອາ ທີຈີມາ ຢານີ ອີຊາປຸດາຈີມີ ມາບິລາ ເມ ຍວ ມາກາມີອາ ມືມີອາ ກະໂຈ ນີ ມືໂຍມາ. ຄືຢ່າງນ້ອຍໆ ເຂົາກໍວ່າ ແປວ່າໂຊກດີມີຄົນໃຈບຸນມາຊ່ວຍເຫຼືອເນາະ ຢ່າງນ້ອຍກໍບໍ່ໄດ້ຕາກແດດຕາກຝົນ ພໍແບບວ່າປະທັງຊີວິດໄປຫັ້ນນະ ເພາະວ່າກວ່າຊິຮອດເຂົ້າອີກກໍປະມານອັນນັ້ນ 6 ເດືອນພຸ້ນເບາະ ປະມານເດືອນ 11 12 ພຸ້ນເນາະ ຈຶ່ງມາເກັບກ່ຽວ. ຕອນນີ້ເຂົ້າເປືອກແມ່ນຫຍັງກໍໄໝ້ໄປໝົດເດ້ ບໍ່ເຫຼືອຫຍັງ ກໍຕ້ອງໄດ້ສູ້ຊົນໄປນຳກັນນັ້ນແຫຼະ ແຕ່ລະມື້ເນາະ ມັນເກີດແລ້ວ ບໍ່ມີຜູ້ໃດຢາກໃຫ້ເກີດເນາະ. ຫຍັງກໍມອບເງິນໃຫ້ເພິ່ນປະເນາະ ເປັນເງິນ 5 ລ້ານກວ່າ. ໂອເຄ ປະມານນີ້. ອາ ກະຈິເອ ເອ ເລາະ ເພິ່ນກໍເວົ້າຫຍັງບໍ່ເປັນ. ປະມານນີ້ເນາະທຸກຄົນເນາະ. ບໍ່ສູ່ກ້ອງ ບໍ່ສູ່ກ້ອງ ໂອເຄ ແຕ່ງກິນຢູ່. ໂອເຄ ໂອເຄ ນີ້ເກືອແມ່ນຫຍັງກໍມາ ແບບວ່າຜູ້ລະຖົງສອງຖົງເນາະ ແປ້ງນົວກໍຜູ້ລະຖົງສອງຖົງ ແລ້ວກໍພວກໝໍ້ພວກແມ່ນຫຍັງທີ່ບອກໄປຫັ້ນແຫຼະ ຫຼາຍໆຄົນເນາະ ມາຊ່ວຍເຫຼືອກັນ ແລ້ວກໍມັນກໍຊິໄດ້ປະມານນີ້ນະ. ຕອນນີ້ແຕ່ງກິນຢູ່ ໄຟຟ້າກໍຍັງບໍ່ທັນໄດ້ຕໍ່ເທື່ອເດີພີ່ນ້ອງເດີ ໄຟຟ້ານີ້ ເພາະວ່າໄຟຟ້າປົກກະຕິກໍໃຊ້ກັບເຮືອນເຮົາຢູ່ແລ້ວນະ 2-3 ປີແລ້ວ. ກໍເອົາອັນນີ້ມາໃຫ້ປ້າກ່ອນ ຍັງບໍ່ທັນໄດ້ມີຫຍັງເທື່ອ ແບບວ່າເຝົ້າຟັງເນາະ ຖືກຊ່ວງເຮັດໄຮ່ເຮັດສວນແດ່ນະ. ນີ້ ແລ້ວກະສິ່ງໜຶ່ງທີ່ອາຄາເຊື່ອກໍຄື ຫຼັງຈາກທີ່ໄຟໄໝ້ແລ້ວນະ ສິ່ງເສດເຫຼືອໂຕນີ້ເນາະ ຄືໄມ້ພວກນີ້ບໍ່ດີໃຊ້ເນາະ ໃຊ້ກໍມີແຕ່ເປັນຟືນເປັນໄຟບໍ ຫຼືວ່າໄປຕັ້ງຖຽງໄຮ່ຖຽງນານີ້ໜ້າຈະໄດ້ຢູ່ ແຕ່ວ່າເຮັດເຮືອນນີ້ເຮົາຖືເນາະ ບໍ່ເຮັດ ກໍເລີຍວ່າປະຖິ້ມໄວ້ທີ່ເຫຼືອໜ້ອຍໜຶ່ງ. ນີ້ເນາະ ຂອບໃຈເນາະ ຂອບໃຈທັງອັນຜູ້ໃຫຍ່ໃຈດີເນາະ ຂອບໃຈທັງອັນພໍ່ໂທນີ້ ແມ່ກ້ອຍ ແລ້ວກະອ້າຍຍິງມີເຊາະນຳເນາະ ຂອບໃຈທຸກຄົນທີ່ຄອຍຊ່ວຍເຫຼືອ ຍາມພົບບັນຫາ ຍາມພົບຄວາມລຳບາກແບບນີ້ແຫຼະ. ເຂົາກໍບໍ່ຊ່າງເວົ້າເປັນ ເຂົາບໍ່ຮູ້ພາສາລາວນະ ມັນກໍຕື່ນຕັນໃຈຫັ້ນແຫຼະ ບໍ່ຊ່າງຊິອະທິບາຍເນາະ. ນີ້ ໂອເຄ ອັນນີ້ກໍຖ່າຍແບບນີ້ໃຫ້ທຸກຄົນໄດ້ເບິ່ງກັນ ແຕ່ລະມື້ຕ້ອງໄດ້ອັບເດດ ກວ່າຊິຟື້ນຕົວກໍຍາກເນາະ ສັກຄູ່ເນາະ ບໍ່ຄືອັນອື່ນເນາະ. ແມ່ນ. ຄັນອັນອື່ນນີ້ພໍມີເຫຼືອໄວ້ເດ້ ໄຟໄໝ້ບໍ່ເຫຼືອຫຍັງເລີຍ ຄືໄຟໄໝ້ນີ້ຫາຍໄປໝົດເລີຍ ບໍ່ເຫຼືອຫຍັງ ເຫຼືອແຕ່ດິນວ່າງເປົ່າ. ນີ້ແຫຼະ ຕ້ອງລະມັດລະວັງ ຄືສາເຫດ ຫຼາຍຄົນສົງໄສເນາະ ສາເຫດຍັງບໍ່ຮູ້ວ່າສາເຫດເກີດມາຈາກໃສນະ ເພາະວ່າໄຟກໍບໍ່ໄດ້ດັງໄວ້ ໄຟກໍບໍ່ໄດ້ດັງໄວ້ ໄຟຟ້າກໍບໍ່ສຽບໄວ້ຫ້ອງເຂົາອີກ ເພາະວ່າເຂົາໃຊ້ໄຟຟ້າຢູ່ເຮືອນເຮົາຫັ້ນນະ ໄຟຟ້າກໍສຽບຢູ່ເຮືອນເຮົານະ ເຂົາໃຊ້ແຕ່ຕອນກາງຄືນນະ ແລ້ວຍັງບໍ່ແນ່ໃຈວ່າມັນໄໝ້ຫຼືຈັ່ງໃດ ອັນນີ້ກໍງົງຄືກັນເນາະ ອາດຈະມີໝໍ້ໄຟມີຫຍັງເກົ່າບໍ ຫຼືວ່າແນວໃດກໍບໍ່ແນ່ໃຈເນາະ. ອັນນີ້ມັນກໍເກີດຂຶ້ນມາແລ້ວກໍເຮັດຫຍັງບໍ່ໄດ້ພີ່ນ້ອງເອີຍ. ອັນນີ້ກໍນີ້ພໍບໍ່ໄດ້ຕາກແດດຕາກຝົນນະ ຄືໂຊກ ມັນຄ່ອນຂ້າງໂຊກຮ້າຍໄປໜ້ອຍໜຶ່ງ ຄືເຂົາກໍເຮັດເຮືອນໃໝ່ຢູ່ ແຕ່ວ່າບໍ່ທັນແລ້ວເນາະ ບໍ່ທັນແລ້ວ ແລ້ວກໍເຄື່ອງມັນຫຍັງກໍບໍ່ໄດ້ ບໍ່ຊ່າງໄປປະເດ້ ຈຳເປັນຫັ້ນນະ ກໍຢູ່ກອງກັນບ່ອນດຽວກັນໝົດ ສິ່ງທີ່ເຂົາຫາມາທັງຊີວິດມັນກໍຫາຍໄປໝົດຫັ້ນແຫຼະພີ່ນ້ອງເອີຍເນາະ ລວມທຸກຢ່າງເລີຍ ທຸກຢ່າງບໍ່ເຫຼືອຫຍັງ ໄດ້ແຕ່ເສື້ອຜ້າຄາຄິງມາ ແຕ່ວ່າໂຊກດີທີ່ວ່າຄົນບໍ່ເປັນຫຍັງເນາະ ຄົນບໍ່ເປັນຫຍັງ ແຕ່ວ່າຄົນເຮົານີ້ມີລົມຫາຍໃຈນີ້ ດຽວມື້ໜຶ່ງມາກໍໄດ້ຫັ້ນແຫຼະ. ຕອນນີ້ຍ່າງເຂົ້າ 40 ປີ ປີນີ້ແລ້ວເນາະ ທັງສອງຄົນແຫຼະ ອາຍຸສ່ຳກັນ ມັນກະເປັນຂາລົງແລ້ວເດ້ແມ່ນນະ ເຮົາຊິຫາມັນກໍຈະບໍ່ຄືເກົ່າຫັ້ນແຫຼະ ມັນກໍໄດ້ມາເທົ່າໃດກໍ ມັນບໍ່ຄືຕອນມີເຫື່ອມີແຮງແລ້ວ ຖືວ່າຕ້ອງສູ້ຊົນຕໍ່ໄປ. ປະມານນີ້ ເຮົາກໍຖ່າຍໃຫ້ທຸກຄົນໄດ້ເບິ່ງກັນ. ຂອງຂວັນບໍ່ຕ້ອງເບິ່ງ ຂອງຂວັນ ອັນນີ້ກໍປະໄວ້ແບບນີ້ ນີ້ຈະເປັນພວກຜັກພວກຫຍັງນະ ຫຼາຍໆຄົນມາໃຫ້ ນີ້ຄືຖ້ວຍບ່ວງແມ່ນຫຍັງນີ້ ເຂົາຈະມາແບ່ງໃຫ້ເນາະ ທາງຊາວບ້ານເຂົາເດ້ ຜູ້ລະອັນສອງອັນ ຜູ້ລະອັນສອງອັນຫັ້ນນະ ມັນກໍຫຼາຍ. ແລ້ວກໍນີ້ ສິ່ງເສດເຫຼືອທີ່ຍັງເຫຼືອຈາກການເຜົາໄໝ້ນີ້ ຄືພວກເປັນເງິນເດ້ນີ້ ເປັນເງິນເດ້ນີ້ ແລ້ວກໍມີເງິນໝັນ ເງິນໝັນຫົວໜາມຂອງຝຣັ່ງເສດສ່ວນໜຶ່ງເນາະ ທີ່ເຂົາແບບມັນບໍ່ໄໝ້ໝົດຫັ້ນນະ ແຕ່ຖ້າວ່າໄໝ້ມັນຈະລະລາຍແບບວ່າເປັນກ້ອນນະ ແຕ່ວ່ານີ້ບໍ່ເຫັນເນາະ ຫຼາຍອັນນັ້ນໂພດ ຂີ້ຝຸ່ນຂີ້ເຖົາມັນຫຼາຍໂພດ ເຫຼືອມາເທົ່າໃດບໍ່ຮູ້. ແມ່ເຫຼືອໄປ ເຫຼືອປະມານ 20-30 ໝັນ ແຕ່ວ່ານີ້ໜ້າຈະບໍ່ເປັນໄສ້ແລ້ວ ມີແຕ່ວ່າ ອັນນີ້ເປັນເງິນໝົດເດ້ ແຕ່ວ່າມີແຕ່ອັນ ຄືຕົວນີ້ບໍ່ແມ່ນເງິນ ຄືນີ້ບໍ່ແມ່ນເງິນ ອັນນີ້ແມ່ນເງິນເປີເຊັນໜ້ອຍເປີເຊັນ ແຕ່ຄືພວກນີ້ຈະເປັນເງິນໝົດ ໄມ່ໄດ້ໄປຫຼອມໃໝ່ເນາະ. ໄປຫຼອມໃໝ່. ໄປຫຼອມໃໝ່ເທົ່ານັ້ນແຫຼະ. ໂອ ອ້ ເສຍດາຍເອົາ ເສຍດາຍຫຼາຍໆຢ່າງນະ ມັນຫາຍໄປໝົດ. ອັນອື່ນບໍ່ວ່າ ອັນອື່ນນະ ເສື້ອຜ້າຂອງອາຄານີ້ ໂອ້ ໜັກໜ່ວງ ເພາະວ່າຂອງອາຄານີ້ເຂົາຈະກຽມໄວ້ແບບວ່າ ຊິວ່າຈັ່ງໃດສະຄູ ທັງ ເຂົາຈະກຽມໄວ້ຂອງລູກຂອງຕົວເອງທັງສອງຜົວເມຍ ແລ້ວຂອງລູກສອງຄົນ ແລ້ວກໍຂອງອັນເມຍຂອງລູກທັງສອງເລີຍນະ ເຂົາຈະກຽມໄວ້ເນາະ ເປັນຂອງດີເນາະ ເປັນ ເຂົາຊິວ່າຈັ່ງໃດ ເຂົາໃຊ້ຕອນຫຼັງຄວາມຕາຍນະ ເວລາເນາະ ເຂົາກຽມໄວ້ວ່າຊຸດຕາຍໄວ້ໝົດແລ້ວນະ ຂອງອາຄານະ ເພາະວ່າຄົນເຮົາມັນບໍ່ຮູ້ວ່າຊິໄປມື້ໃດເດ້ ກໍເລີຍຕ້ອງໄດ້ກຽມໄວ້ໝົດເນາະ ມັນກໍໄປໝົດຫັ້ນແຫຼະ ແຕ່ວ່າຄືທຸກມື້ນີ້ເຂົາບໍ່ໄດ້ເຮັດແລ້ວ ຂອງຊຸດອາຄານະ ຖ້າກັບໄປບ້ານເກົ່າເພິ່ນກໍວ່າອາດຈະເຮັດຢູ່ ແຕ່ວ່າມັນຄ່ອນຂ້າງແພງເນາະ ກວ່າຊິເຮັດໄດ້ຜືນໜຶ່ງຂອງຊຸດອາຄານີ້ ມັນຈະໃຊ້ເວລາເນາະ ຢ່າງໜ້ອຍໆກໍ 3 ເດືອນຂຶ້ນໄປນະ ມັນຈະຍາກເນາະ ຕັ້ງແຕ່ຂັ້ນຕອນປູກຝ້າຍເນາະ ຕຳຫູກເນາະ ຂຽນຝ້າຍ ຫຼາຍໆຢ່າງ ຖັກເຊວເນາະ ມັນເປັນສີມື ແບບວ່າສີມືລ້ວນໆເລີຍ ຍ້ອມສີອີກ ຍ້ອມສີກໍບໍ່ແມ່ນສີບ້ານເຮົາເດ້ ສີນ້ຳນິນເນາະ ເຂົາຈະປູກ ມີອັນພືດຊະນິດໜຶ່ງເຂົາປູກ ແລ້ວກໍ ໂອ້ ມັນຫຼາຍຂັ້ນຕອນ ເຂົາໃຊ້ທັງຊີວິດເນາະ ເພາະວ່າຖືວ່າອັນນັ້ນຄືສຳຄັນທີ່ສຸດເດ້ຂອງເຂົາ ອັນອື່ນນີ້ເຂົາວ່າຫາໃໝ່ໄດ້ ອັນນັ້ນຫາບໍ່ໄດ້ເດ້ ເຂົາຊິໄປຊື້ຕາມທ້ອງຕະຫຼາດມັນກໍບໍ່ດີ ເຂົາຍັງເຊື່ອຖືແບບນັ້ນເດ້ ກໍເລີຍວ່າຫາຍໄປເນາະ ເສຍດາຍຢູ່ ແຕ່ກໍບໍ່ເປັນຫຍັງ ຂ້ອຍຫາໃໝ່ພີ່ນ້ອງເອີຍ. ໂອເຄ ຖ່າຍແບບນີ້ໃຫ້ທຸກຄົນໄດ້ເບິ່ງກັນ. ມີລາມາເດ ມີໂຊເດເລີຍເຫາະ? ເອົາມາ ມີລາມາເດ ເຮົາຊິເງິນກີບແຕກໃນບິນເດ ອາຍຸມາເງິນກີບ ອາຍຸມາເງິນກີບແຕກ ອາຍຸມາ ເຮົາຊິງາ ອາເລ ໂມໂຄ ໂຕເມຍ ອາຍຸມາ ມັນຈະຍັງໂຕ ມັນຈະດູຍາມວິດີໂອໂຕເມຍ ອາຍຸມາ ເລມາແນວນີ້ ໜຶ່ງມື້ເມຍ ອາຍຸມາ ໂຈເມຍ ຢວນນັ້ນ ຢວນນັ້ນ ໂອ້ຍ ເລມາແນ ໂຊບາແນ ລາເຊເມຍ ໜູມາໂຊບາແນ ໜູອາຍຸ ເດໂຈພາມຊີ ເພາະວ່າພາລະເຂົາກໍຄືພາລະເຮົານະ ຫຼາຍໆຢ່າງຕົກເປັນພາລະເຮົາ. ດີໆໆລູກ ປະມານນີ້ທຸກຄົນ. ໂອ້.